ພິ່ນກໍເລີຍໄດ້ແຈ້ງຕຳຫຼວດຫັ້ນນະ ແຈ້ງຕຳຫຼວດມາຕວດບັດຕວດເບີ ຫຼືວ່າມາຕວດເອກະສານຂອງບ່າວເບ້ເນາະ. ແຕ່ບ່າວເບ້ກໍບໍ່ໄດ້ມີຄວາມກະຕືລືລົ້ນ ຫຼືວ່າບໍ່ໄດ້ມີຄວາມຢ້ານກົວອີ່ຫຍັງດອກເນາະ ເພາະວ່າບ່າວເບ້ກໍມາທຳງານແບບວ່າ ແບບຖືກຕ້ອງຕາມກົດໝາຍ. ແຕ່ອີກສຳຄັນຢ່າງໜຶ່ງທີ່ເພິ່ນຄິດ ທີ່ເພິ່ນແຈ້ງຕຳຫຼວດມາ ກໍຄືແບບວ່າເພິ່ນຄິດວ່າບ່າວເບ້ນີ້ເປັນຂະເໝນເນາະ ເປັນກຳປູເຈຍເນາະ ເພິ່ນຄິດວ່າແບບນັ້ນເນາະ. ສະບາຍດີ ແລະ ສະຫວັດດີໝູ່ເພື່ອນ ພໍ່ແມ່ພີ່ນ້ອງປ້ອງປາຍເນາະ ພົບພໍ້ກັນອີກແລ້ວກັບບ່າວເບ້ພີ່ນ້ອງເອີຍ ພົບພໍ້ກັນຕອນເລີກງານຄືເກົ່າຄືເດີມເນາະ. ຕອນນີ້ກໍເປັນເວລາເລີກງານຂອງບ່າວເບ້ ກໍຕອນນີ້ກໍກຳລັງຊິເດີນທາງກັບຫ້ອງເນາະ ຫຼັງຈາກທີ່ເລີກຈາກວຽກຈາກງານ ກໍແຕ່ລະມື້ແຕ່ລະເດນີ້ກໍຍ່າງເອົາເນາະ ໄປເຮັດວຽກເຮັດງານ. ກໍມື້ນີ້ກໍ ໂອ້ ຈັກແມ່ນຫຍັງພີ່ຍາພີ່ນ້ອງເອີຍ ກວ່າຈະ ໂອ້ ບໍ່ລຸງພຸງປົວ ແຕ່ລະມື້ແຕ່ລະເດນີ້ ໂອ້ຍ ກວ່າຈະຜ່ານພົ້ນໄປແຕ່ລະມື້ນີ້ ຕ້ອງຜ່ານອີ່ຫຍັງໄປຫຼາຍສິ່ງຫຼາຍຢ່າງ. ມື້ນີ້ກະຮູ້ສຶກວ່າອາກາດຄຶ້ມໆເນາະ ຄ້າຍໆຄືຝົນຈະຕົກ ແຕ່ຕອນນີ້ມັນກະປ່ອຍໆ ປ່ອຍໆລົງມາແລ້ວລະນີ້. ອາກາດເຢັນເດ້ພີ່ນ້ອງເອີຍ ມື້ນີ້ກະຮູ້ສຶກວ່າອາກາດເຢັນດີເນາະ. ອັນນີ້ກະເປັນຊອຍເກົ່າຊອຍເດີມ ຊອຍທີ່ບ່າວເບ້ຍ່າງໄປເຮັດວຽກ ຫຼືວ່າຊອຍທີ່ບ່າວເບ້ເດີນທາງໄປທຳງານປະຈຳນັ້ນແຫຼະ. ຕອນນີ້ກະເປັນເວລາເລີກງານຂອງບ່າວເບ້ ອາກາດມື້ນີ້ກະຄຶ້ມໆ ເຢັນໆ ສະບາຍນະ. ດຽວຂໍຍ່າງກັບເນາະ ມາເວົ້າກັນຕໍ່ກັນຈັກໜ້ອຍໜຶ່ງ. ບ່າວເບ້ມີເລື່ອງຊິມາເວົ້າສູ່ ມາເລົ່າສູ່ຟັງເນາະ ເລື່ອງໜຶ່ງ. ກະເລື່ອງນີ້ກະເກີດຂຶ້ນມາເຫິງເຕີບແລ້ວແຫຼະເນາະ ເພາະວ່າບ່າວເບ້ກໍບໍ່ໄດ້ຄ່ອຍເວົ້າເນາະ. ດຽວຊິມາເລົ່າສູ່ຟັງວ່າມັນເປັນເລື່ອງຫຍັງເນາະ. ກະດຽວອີກສັກແປັບໜຶ່ງກ່ອນ ດຽວບ່າວເບ້ຍ່າງໄປຮອດຫ້ອງກ່ອນ ຄ່ອຍມາເລົ່າສູ່ກັນຟັງ. ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່າຄືເດີມນະພີ່ນ້ອງເນາະ ຝາກເປັນກຳລັງໃຈໃຫ້ອັນຄົນລາວທີ່ຢູ່ໃນໄທນະນະ. ອັນນີ້ບັນຍາກາດຊອຍເກົ່າຊອຍເດີມ ຊອຍທີ່ຍ່າງໄປເຮັດວຽກຊຸມື້ຊຸເວັນນັ້ນແຫຼະ. ບັນຍາກາດມື້ນີ້ກະຮູ້ສຶກວ່າ ໂອ້ ເຢັນສະບາຍ ເຢັນສະບາຍ. ເຄື່ອງຂອງ ບໍ່ລຸງເພິ່ງປົວ ຮອດແລ້ວເດ້ ຮອດຫ້ອງພັກຫ້ອງເຊົາ ຮອດຫ້ອງເກົ່າຫ້ອງຢູ່. ຖ້າເວົ້າຜິດພາດໄປຈັ່ງໃດກໍຕ້ອງຂໍໂທດຂໍອະໄພ. ມາ ນັ່ງພັກຜ່ອນສັກໜ້ອຍກ່ອນ ກ່ອນຊິເຂົ້າຫ້ອງເນາະ. ນີ້ແຫຼະ ຮອດຫ້ອງແລ້ວ ຫ້ອງທີ່ອັນບ່າວເບ້ຢູ່ປະຈຳເນາະ. ຫ້ອງນີ້ກະບ່າວເບ້ຢູ່ໄດ້ປະມານຕັ້ງແຕ່ຊ່ວງໂຄວິດແລກໆເລີຍເນາະ ທີ່ມາຢູ່ນີ້ກໍໄດ້ປະມານ 6 ປີແລ້ວລະ. ມີເລື່ອງຊິມາເລົ່າສູ່ກັນຟັງ ດຽວຈັກໜ້ອຍຊິມາເລົ່າ. ດຽວຂໍໂຕເຂົ້າຫ້ອງກ່ອນແປັບໜຶ່ງເນາະ ພີ່ນ້ອງເນາະ. ຕອນນີ້ກໍເຂົ້າມາຮອດຫ້ອງເປັນທີ່ຮຽບຮ້ອຍເນາະ. ພາບອາດຈະສີມືດໆໜ້ອຍໜຶ່ງເນາະ ເພາະວ່າບ່າວເບ້ໄຕ້ອັນດອກໄຟດອກດຽວ. ດຽວໄຕ້ໄຟອີກດອກໜຶ່ງກ່ອນ. ອີກຢ່າງມື້ນີ້ກໍຄຶ້ມຟ້າຄຶ້ມຝົນເນາະ ກໍເລີຍແບບວ່າພາບອອກສີມືດໆແດ່ໜ້ອຍໜຶ່ງຫັ້ນນະ. ກໍຕ້ອງຂໍໂທດຂໍອະໄພເນາະ. ວາງເຄື່ອງຂອງແລ້ວຮຽບຮ້ອຍເນາະ ກໍຊິໄດ້ເກັບມ້ຽນຫ້ອງເນາະ ເພາະວ່າອີກຢ່າງເຮົາກໍຍັງບໍ່ໄດ້ອັນໄວ້ຫ້ອງໄວ້ຫໍນັ້ນນະ ເພາະວ່າອີກຢ່າງກໍລົງງານຕັ້ງແຕ່ດຶກໆ ຕັ້ງແຕ່ 4 5 ທຸ່ມເນາະ ກໍເລີຍບໍ່ມີເວລາມາເກັບກວາດຕອນກາງຄືນ. ເຮົາກໍຊິມາເກັບກວາດຕອນທີ່ເຮົາເລີກຈາກວຽກຈາກງານນີ້ແຫຼະ. ຕອນນີ້ກໍຄືຄຶ້ມຟ້າຄຶ້ມຝົນຢູ່ ແຕ່ແປກຢູ່ ແຕ່ວ່າມັນອົບເອົ້າເນາະ ຄ້າຍໆແບບວ່າ ຄືຝົນຊິມາແຮງຫັ້ນນະ ແຕ່ກະຮູ້ສຶກວ່າຕອນນີ້ກະຝົນປ່ອຍໆຢູ່ເນາະ. ເບິ່ງບັນຍາກາດກໍຖືວ່າເຢັນດີເດ້ພີ່ນ້ອງເອີຍ. ເຂົ້າເລື່ອງກັນເລີຍເນາະ ບ່າວເບ້ກໍຊິມາເລົ່າສູ່ຟັງເນາະ ວ່າເລື່ອງໃດເນາະ. ເລື່ອງກໍມີຢູ່ວ່າ ເລື່ອງກໍເກີດຂຶ້ນມາຄ່ອນຂ້າງຈະເຫິງແລ້ວລະ ດົນເຕີບແລ້ວລະ ປະມານ 4 5 ເດືອນ ອາດຈະໄດ້ເນາະ. ທຸກຄົນຄິດວ່າບ່າວເບ້ນີ້ຄ້າຍໆຢູ່ບໍ່ກັບ ກະເລື່ອງມັນເກີດຂຶ້ນຄືວ່າເນາະ ມີປ້າຄົນໜຶ່ງເນາະ ມີເລື່ອງລາວກັບບ່າວເປ້ ກະຄືແບບວ່າເພິ່ນຄິດວ່າບ່າວເປ້ນີ້ມາທຳງານເນາະ ມາທຳງານແບບວ່າຜິດກົດໝາຍນີ້ນະ ເພິ່ນຄິດວ່າບ່າວເປ້ນີ້ມາເຮັດວຽກແບບວ່າ ເຂົ້າມາທຳງານຢູ່ໃນບ້ານເພິ່ນນີ້ແບບວ່າແບບບໍ່ຖືກຕ້ອງນະ ເພິ່ນກະຄິດແບບວ່າແບບນັ້ນເນາະ ເພິ່ນກະເລີຍໄດ້ແຈ້ງຕຳຫຼວດຫັ້ນນະ ແຈ້ງຕຳຫຼວດມາຕວດບັດຕວດເບີ ຫຼືວ່າມາຕວດເອກະສານຂອງບ່າວເປ້ເນາະ ແຕ່ບ່າວເປ້ກະບໍ່ໄດ້ມີຄວາມກະຕືລືລົ້ນ ຫຼືວ່າບໍ່ໄດ້ມີຄວາມຢ້ານກົວອີ່ຫຍັງດອກເນາະ ເພາະວ່າບ່າວເປ້ກະມາທຳງານແບບວ່າແບບຖືກຕ້ອງຕາມກົດໝາຍ ແຕ່ອີກສຳຄັນຢ່າງໜຶ່ງທີ່ເພິ່ນຄິດ ທີ່ເພິ່ນແຈ້ງຕຳຫຼວດມາ ກະຄືແບບວ່າເພິ່ນຄິດວ່າບ່າວເປ້ນີ້ເປັນຂະເໝນເນາະ ເປັນກຳປູເຈຍເນາະ ເພິ່ນຄິດວ່າແບບນັ້ນເນາະ ເພິ່ນກະເລີຍໄດ້ແຈ້ງຕຳຫຼວດມາແບບວ່າ ບ່າວເປ້ກະໄດ້ຍິນຢູ່ດອກ ຕອນທີ່ເພິ່ນແຈ້ງຕຳຫຼວດມາແບບວ່າ ເວົ້າແບບວ່າຊຸມຂ້ອຍນີ້ເປັນຂະເໝນອີ່ຫຍັງໂນ່ນນີ້ນັ້ນຫັ້ນນະ ກະຢາກໃຫ້ມາຕວດບັດຕວດເບີ ຫຼືວ່າບ່າວເປ້ມາທຳງານນີ້ແບບວ່າຖືກຕ້ອງຕາມກົດໝາຍຫຼືບໍ່ເນາະ ເພິ່ນຄິດແບບນັ້ນຫັ້ນນະ ແຕ່ເຮົາກະໃຫ້ຕວດເນາະ ເຮົາກະບໍລິສຸດ ເພາະວ່າເຮົາກະມາທຳງານແບບວ່າຖືກຕ້ອງຕາມກົດໝາຍ ເລື່ອງລາວມັນເກີດຂຶ້ນກະຍ້ອນແບບວ່າຜິດຖຽງກັນກັບຍາດຂອງບ່າວເປ້ນີ້ແຫຼະ ແຕ່ບ່າວເປ້ໄປຫ້າມເນາະ ແຕ່ໄປຫ້າມອີ່ຫຍັງໂນ່ນນີ້ນັ້ນນະເນາະ ເລື່ອງລາວມັນເປັນແບບຊີ້ ແຕ່ເພິ່ນຄິດແບບວ່າບ່າວເປ້ນີ້ ບ່າວເປ້ກະເປັນໂຕຜູ້ຊາຍເນາະ ເພິ່ນຄິດແບບວ່າຢ້ານບ່າວເປ້ນີ້ໄປລຸມໄປຕີ ຫຼືວ່າໄປຕົບໄປຕີເພິ່ນ ເພິ່ນວ່າເພິ່ນເປັນຜູ້ຍິງນະນະ ທີ່ເວົ້າມານີ້ບໍ່ແມ່ນວ່າເພິ່ນ ເລື່ອງລາວມັນເກີດຂຶ້ນກັບອັນຄົນໄທເນາະ ຄົນໄທ ເພິ່ນເປັນຄົນໄທດອກ ອັນ ອີ່ຫຍັງວະ ເພິ່ນວ່າ ເພິ່ນນະເປັນຄົນໄທເນາະ ບໍ່ແມ່ນ ທີ່ເວົ້າມານີ້ບໍ່ແມ່ນວ່າຄົນໄທຫຼາຍໆຄົນບໍ່ແມ່ນຄົນດີເນາະ ແຕ່ສຳລັບທີ່ບ່າວເປ້ພົບພໍ້ມານີ້ຫຼາຍຄົນເປັນຄົນດີແທ້ເນາະ ແຕ່ມັນກະມີບາງອັນ ບາງກຸ່ມເນາະ ບາງຄົນເລັກໆນ້ອຍໆເນາະ ທີ່ຈະມອງເຮົາແບບວ່າ ເປັນແບບວ່າ ເປັນຄົນອື່ນນະນະ ບໍ່ມອງແບບວ່າ ບໍ່ມອງແບບພັກແບບພວກ ບໍ່ມອງແບບເພື່ອນມິດສະຫາຍນະນະ ກະມອງແບບສິ່ງຮ້າຍໆໃສ່ເຮົານະນະ ກະມີແບບກຸ່ມເລັກໆນ້ອຍໆເນາະ ກະບໍ່ແມ່ນວ່າເໝົາລວມແບບວ່າເພິ່ນ ຄົນໄທຫຼາຍໆຄົນບໍ່ແມ່ນຄົນດີເນາະ ແຕ່ຄົນດີກະມີຫຼາຍ ບ່າວເປ້ກະພົບພໍ້ຫຼາຍເນາະ ອັນນີ້ເວົ້າຈາກຄວາມຈິງທີ່ໄດ້ພົບພໍ້ມາເນາະ ທີ່ເພິ່ນມອງແບບວ່າ ພວກເອງເປັນອັນຕ່າງດ້າວເຂົ້າມາທຳງານ ຫຼືວ່າພວກເອງເປັນກຳປູເຈຍທີ່ມາທຳງານນີ້ ຖືກຕ້ອງຕາມກົດໝາຍຫຼືບໍ່ ນີ້ເພິ່ນກະ ແມ່ນຫຍັງເກາະ ເຂົາວ່າ ບໍ່ຄວນເວົ້າສິ່ງນີ້ເນາະ ບໍ່ຄວນເວົ້າສິ່ງນີ້ ຫຼືວ່າເພິ່ນອາດຈະສອບຖາມຂໍ້ມູນໃຫ້ມັນແທ້ຈິງຊະກ່ອນ ກ່ອນຊິມາເວົ້າໃສ່ເຮົານັ້ນນະ ຢາກໃຫ້ອັນ ຮູ້ນຳກັນເນາະ ບາງຄົນອາດຄິດແບບວ່າ ເຮົາມາເຮັດວຽກຢູ່ບ້ານເພິ່ນເມືອງທ່ານນີ້ ຄິດວ່າເຮົານີ້ເຂົ້າມາທຳງານແບບວ່າບໍ່ຖືກຕ້ອງຕາມກົດໝາຍເນາະ ເພິ່ນອາດຈະຍັງບໍ່ຮູ້ນະ ແຕ່ກະໃຫ້ຮູ້ເລີຍເນາະ ກະເລື່ອງນີ້ກະເກີດຂຶ້ນມາເຫິງນັ້ນແຫຼະ ແຕ່ບ່າວເປ້ກະບໍ່ໄດ້ຄ່ອຍໄດ້ມາເລົ່າມາເວົ້າເນາະ ກະມື້ນີ້ກະເລີຍໄດ້ຖືໂອກາດເນາະ ມີເວລາກະມາເລົ່າສູ່ຟັງເນາະ ເລື່ອງນີ້ກະເກີດຂຶ້ນມາເຫິງນານແລ້ວລະ ແຕ່ບໍ່ໄດ້ມີເວລາມາເລົ່າເນາະ ຫຼາຍຄົນເນາະ ຫຼາຍຄົນອາດຈະມອງຄວາມຄິດຂອງໃຜມັນນີ້ ເຮົາຫ້າມຄວາມຄິດຂອງໃຜບໍ່ໄດ້ດອກ ຫ້າມຄຳເວົ້າໄດ້ເນາະ ແຕ່ວ່າຫ້າມຄວາມຄິດໃຫ້ຄິດແບບວ່າທາງອື່ນນີ້ ມັນຫ້າມກັນບໍ່ໄດ້ດອກເນາະ ຫຼາຍຄົນກະຫຼາຍແນວຄິດເນາະ ກະຈະປະມານນີ້ແຫຼະພີ່ນ້ອງເອີຍ ແຕ່ເຮົາກະບໍ່ໄດ້ເຮັດອີ່ຫຍັງຜິດເນາະ ເຮົາກະທຳແບບວ່າປົກກະຕິ ທຳຕົວປົກກະຕິ ທຳງານປົກກະຕິ ຫຼືວ່າໃຜຈະຄິດອີ່ຫຍັງກັບເຮົາ ຫຼືວ່າໃຜຈະຄິດດີຄິດຮ້າຍກັບເຮົາ ກະໃຫ້ເຂົາຄິດໄປເນາະ ເຮົາກະບໍ່ໄດ້ແຍ່ງຍ້ອນຄຳເວົ້າຂອງຄົນເນາະ ເຮົາກະບໍ່ໄດ້ຂໍເຂົ້າເພິ່ນກິນດອກຫວາເນາະ ພີ່ນ້ອງເນາະ ຖ້າເວົ້າຜິດພາດປະການໃດກະຕ້ອງຂໍໂທດຂໍອະໄພເນາະ ອັນນີ້ກະເວົ້າຈາກຄວາມຈິງ ແລ້ວກະປະສົບການ ຫຼືວ່າຄວາມຈິງທີ່ບ່າວເປ້ພົບພໍ້ມານັ້ນແຫຼະເນາະ ກະຈະມີກຸ່ມຄົນນ້ອຍໆດອກ ທີ່ມອງເຮົາເປັນຄົນອື່ນນະນະ ບໍ່ໄດ້ມອງແບບວ່າ ເຮົານີ້ເປັນເພື່ອນບ້ານ ຫຼືວ່າເຮົານີ້ເປັນ ປັນຈັ່ງໃດຫັ້ນນະ ເພິ່ນອາດຈະບໍ່ຮູ້ຄວາມຈິງ ເພິ່ນອາດຈະຍັງບໍ່ຮູ້ຄວາມຈິງເນາະ ແຕ່ເພິ່ນກໍເວົ້າໃສ່ເຮົາກ່ອນ ແຕ່ກໍບໍ່ເປັນຫຍັງ ເຮົາກໍບໍ່ໄດ້ຖືວ່າຈະເອົາໂທດອີ່ຫຍັງດອກ ເຮົາກໍປ່ອຍຜ່ານໄປ ຖືວ່າເຮົາກໍເປັນບົດຮຽນສຳລັບເຮົາ ແຕ່ເຮົາກໍທຳຕົວປົກກະຕິຫັ້ນແຫຼະ ບໍ່ໄດ້ມີອີ່ຫຍັງທີ່ຈະເຮັດໃຫ້ເຮົາເດືອດຮ້ອນດອກເນາະ ເພາະວ່າເຮົາມາທຳງານນີ້ ເຮົາກໍທຳງານແບບວ່າຖືກຕ້ອງຕາມກົດໝາຍຫັ້ນນະ. ກະເລື່ອງທີ່ຢາກມາເວົ້າກະເລື່ອງສ່ຳນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່າເດີພີ່ນ້ອງ. ໄປເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ຜູ້ໃດທີ່ເຂົ້າມາໃຫ້ການຕິດຕາມຮັບຊົມ ກໍຂໍໃຫ້ທຸກທ່ານລ່ຳໆລວຍໆ ສູ່ຜູ້ສູ່ຄົນ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ເບຂໍໂຕອາບນ້ຳກ່ອນພີ່ນ້ອງເອີຍ. ຫາກໍເລີກຈາກວຽກຈາກງານ ເບິ່ງເຫື່ອອົບເອົ້າເລີຍ. ເບິ່ງຄືຝົນຊິຕົກ ເບິ່ງເຫື່ອແຕກໆ. ໄປເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີພີ່ນ້ອງ.